ມີແຕ່ຜູ້ຍ່າຜູ້ຍິງເນາະ ແມ່ລູກອ່ອນຈັ່ງໄດ້ຢູ່ເຮືອນເນາະ. ຜູ້ຊ້ອນຜູ້ຊາຍລະໄປ ໄປວຽກໄປງານ ໄປເຮັດນຳເຟືອກນ້ຳມັນ ຕາມວິທີອັນນັ້ນລະ. ເອົາ ສະບາຍດີຜູ້ໃຫຍ່. ອັນນີ້ເຮົາຢາກຖາມນະນີ້ ເຮົາລະຍັງຈຸດເລີ່ມຕົ້ນໃໝ່ເນາະ ຍັງບໍ່ໄດ້ຫຍັງ ທີ່ວ່າມານັ້ນນະ ມີແຕ່ເສື້ອຜ້າ ທາງຜູ້ໃຫຍ່ໃຈບຸນເພິ່ນຝາກມາ ແລ້ວເຮົາຢາກມາແຈກ ລະຊິຮັບຢູ່ບໍ່ຫັ້ນນະ? ພຽງ ຢ້ານວ່າຄັນເຮົາບໍ່ຖາມກ່ອນ ລາງເທື່ອເພິ່ນບໍ່ຮັບເຮົາກໍມີໄດ໋ ລາງວ່າ ເອົານະ ບໍ່ ເລືອກເອົາ ໂຕໃດເປັນຕາໃຊ້ຕານຸ່ງກໍພາໄດ້ເອົາ ເຄື່ອງເລັກໆນ້ອຍໆ ຫຼືວ່າເຄື່ອງອັນນ່າ ຊິໄປແບບອັນ ເຮັດໄຮ່ເຮັດສວນນະເນາະ ນຸ່ງເຮັດວຽກເຮັດງານກໍໄດ້. ເຮົາກໍບໍ່ໄດ້ ເຈົ້າເອົາມາເທາະ ບໍ່ທັນໄດ້ໃຫຍ່ໄດ້ໂຕຄືເພິ່ນເຮົາຫາ ເຂົາເຮັດປີກາຍນີ້ ເຮັດອັນນັ້ນນະ ທາງຢູທູບນີ້ຮະ ຍັງມືນ້ອຍ. ເບິ່ງນຳແມ່ໝົດ. ເຄື່ອງເລັກນ້ອຍບໍ່ມີ ມື້ໜ້າກໍເອົາເຄື່ອງເລັກນ້ອຍ. ມັນເປັນເຄື່ອງປານໃດ ໃຫຍ່ກວ່າ ໃຫຍ່ກວ່ານີ້ແຫຼະເນາະ. ຫາຜູ້ນັ້ນເດ້ ຜູ້ອຸ້ມລູກຫາ ບໍ່ມາເລືອກເອົາ. ເອົາ ບໍ່ເອົາແລ້ວ. ໂຕໃດເປັນຕານຸ່ງເຢັນບໍ່ ນຸ່ງອັນໄປໄຮ່ໄປສວນກໍເລືອກເອົາ. ນຸ່ງເຮັດວຽກເຮັດການ ຍາຍນີ້ ເຮັດການ ໄປກະເຕີ ໃຫ້ຫຼ້າບໍ່ ໄປກະເຕີຢູ່ເຮືອນເຮົາ. ເດ ເສື້ອເຢັນຫະ ໂພດ ນີ້ໃຫ້ພໍ່ເຖົ້າຫະ ໂພດໂຕ ໂຕໃດໃຫຍ່ໆ ເສື້ອ ສົ້ງຫະ ສົ້ງໃຫຍ່ໆ ໂຕຢ່າງໃຫ້ຜູ້ເຖົ້າໃຫຍ່ນະ ນຸ່ງເຢັນນັ້ນ. ນະ ສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ຕອນແລງເນາະ ປະມານມ່ອງ 3 ໂມງ ຂອງວັນທີ 25 ເນາະ ທາງພໍ່ບ້ານພະເລາະກຳລັງເດີນທາງ ກຳລັງເດີນທາງ ຊິໄປບ້ານກຸງສີເນາະ ຊິໄປບ້ານກຸງສີຊຽງລົງ ເພື່ອວ່າຈຸດປະສົງວ່າຊິໄປ ອັນນີ້ລະ ແຈກເຄື່ອງໃຫ້ຊຸມຊົນໝູ່ບ້ານນີ້ເພິ່ນລະເນາະ. ນັ້ນເດ້ ເຄື່ອງນຸ່ງນີ້ກະເປັນເສື້ອຜ້າ ເປັນເສື້ອຜ້າມືສອງ ລວມແລ້ວລະກະມີຢູ່ສາມກະສອບເນາະ ທີ່ວ່າໄດ້ຮັບມາຈາກຜູ້ໃຫຍ່ໃຈບຸນ ຜູ້ໃຫຍ່ໃຈບຸນເພິ່ນໄດ້ຝາກເໜັບມາໃຫ້ ແລ້ວກະໃຫ້ພໍ່ບ້ານພະເລາະນີ້ເອົາໄປແຈກໄປຢາຍໃຫ້ຊຸມຊົນຜູ້ທີ່ຂາດເຂີນເນາະ. ພຸ້ນລະ ຊິໄປທາງພຸ້ນລະ ຊິໄປທາງໜ້າພຸ້ນລະເນາະ. ໄດ້ເອົາທັງຄອບຄົວມານຳ. ເອົາ ສະບາຍດີ ສະບາຍດີ ສະບາຍດີ. ຕາມພໍ່ບ້ານພະເລາະໄປເລີຍເນາະ ໄປແຈກເຄື່ອງ. ໂອ້ ຍາກ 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 ລົງພູລົງຜາ ພູຜາສູງຊັນ. ຢ່າເອົາເຄື່ອງນີ້ໃສ່ລົດແດ່ ຊ້ອນຄອບຄົວແດ່ລະ ບໍ່ກ້າລົງເນາະ ແບກເອົາ ແບກລົງມາວິດ ພໍປານກາງ ພໍລົງໄດ້ຊະກ່ອນ. ລຳລຽງເອົາເຄື່ອງລົງມາ ເຄື່ອງກໍມີສາມສອບເດີ. ເອົາໃສ່ລົດລົງຊ້ອນດຽວລົງມາແລ້ວບໍ່ກ້າ. ໂອ້ ເມື່ອຍ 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 ຫັນໃຈ ຂອບໃຈເພິ່ນອີກ. ກໍມົກຂອບໃຈຫົວໜ້າຜູ້ໃຫຍ່ໃຈບຸນທີ່ໄດ້ເອົາເຄື່ອງເອົາຂອງມາໃຫ້ລູກໃຫ້ຫຼານນຸ່ງ ໄດ້ເຮັດວຽກເຮັດການ. ຂອບມົກຂອບໃຈຫຼາຍໆເດີ ໃຫ້ຢູ່ດີມີແຮງ ໝັ່ນມາຫາລູກຫາຫຼານ ໝັ່ນມາຢ້ຽມລູກຢ້ຽມຫຼານໄດ້. ເປັນແມ່ລູກຫຼານບ້ານ ເອົາ ສາທຸ. ເຄື່ອງມາໃຫ້ ນີ້ໄດ້ຈັ່ງຮູ້ເນາະ. ສະບາຍດີແມ່. ສະບາຍດີເພິ່ນນະ. ສະບາຍດີ. ສະ ບາຍດີ. ຢູ່ນຳຜູ້ໃດດຽວນີ້? ຢູ່ຄົນດຽວນີ້ລະ. ໂອ້ ເຮືອນນ້ອງສາວ. ເຮືອນຕົວເອງວ່າຢູ່ພຸ້ນ ທາງເຂົ້າມາ. ມາ ເຮືອນຮັກ. ບັດເມືອກໍເມືອຢູ່ພຸ້ນ ກໍເຮືອນນ້ອງສາວ. ແມ່ນ. ລາວຊິເຫັນຮຸ່ງຫຼືວ່າຂຽ ລາວຊິບໍ່ຈັກໂຕອັນເກົ່າໂຕໃໝ່ແຫຼະລາວຮະ. ຄັນລູກຫຼານບໍ່ເລືອກໃຫ້ເດ້ເນາະ. ວ່າໃຫ້ລູກຫຼານນັ້ນລະເລືອກໃຫ້ເຄື່ອງຫັ້ນລະ ເຮົາລະຜູ້ໃຫຍ່ໃຈບຸນລະຝາກເຄື່ອງມືສອງມາໃຫ້. ລະໃຫ້ເປັນສົມພານບຸນນະ ເອົາໄປແຈກໃຫ້ອັນນັ້ນເດີວ່ານະ. ຂອບໃຈເພິ່ນແດ່. ນັ້ນລະ ເລືອກເອົາໂຕໃດນຸ່ງໄດ້ກໍນຸ່ງ ເພາະວ່າເຮົາກໍ ອັນເພິ່ນຝາກມາ ເພິ່ນຝາກມາ ເພິ່ນຜູ້ໃຫຍ່ຢູ່ຕ່າງປະເທດ ເພິ່ນລະຝາກມາລະໃຫ້ເຮົານີ້ລະໄປຫາແຈກໃຫ້ 11 ເປົາພຸ້ນ ເຮົາຫາກໍມາສາມເປົາດຽວນີ້ຮະ. ໃຈບຸນ. ໂອ້ຍ ໃຈຫຼາຍ. ມັນສ່ວນຫຼາຍກະຜູ້ຍິງຜູ້ເຖົ້ານີ້ກະ ຄັນແມ່ນນັ້ນໄດ້ຫາເລືອກເອົາໄດ້ ມັນກະສິ້ນພຸ້ນລະເນາະ. ສິ້ນພຸ້ນລະ ນຸ່ງຊົງລະມັນຍາກ. ມັກຄົນມັນ. ມາໃຫ້ຊື່ໆນີ້ແຫຼະ. ມາໃຫ້ປະໂມດນີ້ແຫຼະ ບໍ່ເຄີຍມາເຮືອນເມືອນເດ້. ຜູ້ໃດເອີ້ນລູກເອີ້ນຫຼານລະເລັກນ້ອຍມາເລືອກ ເອີ້ນເອົາດຽວນີ້ ເຮົາບໍ່ຮູ້ຈັກເຂົາ. ເອີ້ນເອົາເຂົາມາເລືອກຫຼາຍໆແດ່ວ່າ ເອົາໄປນຸ່ງໄປນັ້ນບໍ່ໄດ້ກໍນຸ່ງໄປໄຮ່ໄປສວນ ໄປປູກເຜືອກປູກມັນ. ໄປເມື່ອລະມາ.ແນ່ ເຮົາລະບໍ່ໄດ້ແມ່ນເງິນຜູ້ຫຼັກຜູ້ໃຫຍ່ ບໍ່ໄດ້ ເພິ່ນຍັງບໍ່ໄດ້ເອົາມາໃຫ້ເງິນນັ້ນລະ ໃນເງິນໃນນາມສ່ວນຕົວເຮົາ ແມ້ແຕ່ບໍ່ຫຼາຍກໍນ້ຳໃຈເຮົາເດີ ເຮົາມີຢູ່ 50,000 ກີບ ບອກວ່າໃຫ້ເຈົ້າຊື້ໝາກຊື້ພູເດີແມ່ເດີ ຮະ. ເຈົ້າອັນ ນີ້ໆ ເຈົ້າອັນ ເຈົ້າຍໍມືຂຶ້ນ ແລ້ວປິ່ນໜ້າມາຫາກ້ອງໄປເດີ ມາທາງໜ້າລາວ ໃຫ້ລາໃຫ້ພອນເດີ ໃຫ້ລາໃຫ້ພອນຜູ້ໃຫຍ່ອັນໃຈບຸນທີ່ຝາກເຄື່ອງຝາກຂອງມາໃຫ້ແມ່ ໄດ້ຮອດໄດ້ເຖິງແລ້ວ ຊິໃຫ້ເພິ່ນຢູ່ດີມີແຮງ ເຈົ້າວ່າແບບນີ້ຫັ້ນນະ. ໃຫ້ເງິນເດີ ໃຫ້ລ່ຳໃຫ້ລວຍແນ່. ຜູ້ໃຫຍ່ໃຈບຸນ ບໍ່ຝາກເຄື່ອງຝາກຂອງມາໃຫ້ ຮອດເຖິງຮອດແລ້ວ ເຄື່ອງຂອງກໍຮອດເຖິງແລ້ວ. ໃຫ້ເພິ່ນຢູ່ດີ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ແລ້ວກະນີ້ຕໍ່ໄປກະດີ ໃຫ້ໂຊກໃຫ້ໝານ ໃຫ້ນັ່ງກອງເງິນກອງຄຳເດີ. ສາທຸ ໃຫ້ໄດ້ຄວາມປາກຄວາມຄໍເດີ. ເລືອກໄວ້ໃຫ້ເສື້ອແຂນຍາວອຸ່ນນະ. ເສື້ອກັນໜາວ. ເອົາ ອັນນີ້ກໍຂໍຝາກເຖິງເນາະ ຜູ້ໃຫຍ່ໃຈບຸນທີ່ຢູ່ພາຍໃນ ຫຼື ຕ່າງປະເທດເນາະ ທີ່ໄດ້ຝາກເຄື່ອງນຸ່ງຂອງຖືນີ້ລະ ເສື້ອຜ້າມືສອງມາແຈກໃຫ້ພໍ່ແມ່ປະຊາຊົນຢູ່ບ້ານກຸງສີ ທາງພໍ່ບ້ານພະເລາະໄດ້ກໍເປັນສົມພານບຸນມາຮອດມາເຖິງແລ້ວເດີ ໄດ້ນັ່ງຮຽງດຽວກັບແມ່ເພິ່ນນີ້ລະ ແມ່ເພິ່ນນີ້ກະ ເພິ່ນກະພິການທາງສາຍຕາໄດ້ 3-4 ປີແລ້ວ ລູກກໍບໍ່ມີ ແລ້ວກະພໍ່ແມ່ກໍຕາຍໝົດແລ້ວ ຢູ່ໂດຍລຳພັງໃນຢູ່ບ້ານນີ້ນະເດີ ຄັນວ່າຜູ້ໃຫຍ່ໃຈບຸນຫາກຮູ້ເຫັນ ຄິດອີ່ດູກຸນາ ຄິດອີ່ດູສົງສານເພິ່ນ ຢາກຊ່ວຍເຫຼືອມາ ໃຫ້ຕິດຕໍ່ມາທາງອັນຊ່ອງຂອງພໍ່ບ້ານພະເລາະເດີ ເປັນເຂົ້າປາອາຫານແຫ້ງ ເພິ່ນລະຂາດເຂີນແນວນັ້ນ ຜ້າຫົ່ມ ຜ້າປົກນີ້ລະ ສ່ວນໜັກກະເຂົ້າກິນ ໄດ້ຫາກິນນຳບ້ານນຳເມືອງ ມື້ໆວັນໆໄປ. ອັນນີ້ກະຂໍຂອບອົກຂອບໃຈເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ອັນນີ້ກໍດີເຮືອນນ້ອງເຮືອນ ນີ້ ອັນນີ້ແມ່ເອີຍ ນີ້ທາງລູກຂໍຖາມແມ່ແດ່ວ່າ ອັນເຮືອນນີ້ລະບໍ່ແມ່ນເຮືອນແມ່ບໍ່ ຫຼືເຮືອນແມ່ເອງ? ບໍ່ແມ່ນແລ້ວ ອັນນີ້ເຮືອນນ້ອງ. ເຮືອນນ້ອງລະມາຢູ່ນຳເພິ່ນຊົ່ວຄາວຊື່ເນາະ. ໂດຍ. ເຮືອນນ້ອງ ຜູ້ເດັກມັນຮັກມັນເພງເລີຍ. ນີ້ ອັນນີ້ຄັນແມ່ນວ່າມີຜູ້ໃຫຍ່ໃຈບຸນ ພິ່ນຄິດອີ່ດູກູນາ ຢາກຊ່ວຍເຫຼືອເຈົ້າ ລະເຈົ້າຢາກໄດ້ໄປສັງກ່ອນໝູ່ຫັ້ນນະ. ໄດ້ເຂົ້າປາອາຫານແຫ້ງ ຢາກໄດ້ເຂົ້ານ້ຳຊາມປາ ອາຫານແຫ້ງ ອາຫານປຽກໝົດແລ້ວເນາະ ເງິນຄຳໝົດແລ້ວ ຊື້ຢູ່ຊື້ກິນ ກັນເຮືອນກໍໄດ້ ມັນບໍ່ມີສັງແລ້ວເນາະ ໄມ້ເຈາະເກາະເຂົ້ານີ້ແຫຼະ. ໂດຍ. ຈັກຊິຢູ່ແນວໃດ ຈັກຊິກິນແນວໃດລະ ອັນນີ້ກໍດີ. ໂດຍ ໂດຍ. ບໍ່ມີສັງ ບໍ່ມີສັງ ໃຜຊິເຮັດໃຫ້. ໂດຍ ໂດຍ ໂດຍ. ຢູ່ໄດ້ ໂດຍ ໂດຍ. ກິນເອົາ. ແນວນັ້ນລະທ່ານຜູ້ຊົມເອີຍເນາະ ທາງຜູ້ໃຫຍ່ໃຈບຸນ FC ພາຍໃນ ຫຼື ຕ່າງປະເທດເນາະ ເດີ ອັນນີ້ລະເບິ່ງເຮືອນເບິ່ງຊານເພິ່ນເດ້ ເພິ່ນກໍມີມຸ້ງ ກໍເກົ່າແລ້ວເນາະ ມຸ້ງເກົ່າ ມັນຂາດແລ້ວເນາະ ນອນເພິ່ນກໍບໍ່ໄດ້ມີເສື້ອຜ້ານອນເດີ ເພິ່ນນອນສາດ ຜ້າຫົ່ມຜ້າປົກເພິ່ນກໍຕາມເບິ່ງເຫັນນີ້ລະ ກໍບໍ່ໄດ້ມີຫັ້ນລະ ນີ້ລະເຮືອນເພິ່ນກໍສອງຫ້ອງ ອັນນີ້ລະບໍ່ແມ່ນເຮືອນເພິ່ນແທ້ດອກ ເຮືອນນ້ອງສາວ ເພິ່ນລະມາຢູ່ຊົ່ວຄາວ ບໍ່ມີບ່ອນຢູ່ບ່ອນເຊົາ ເຮືອນນ້ອງສາວ ບັດຈັກໜ້ອຍເຂົາກໍໄປວຽກ ດຽວນີ້ກໍໄດ້ ລະຄັນວ່າຜູ້ໃຫຍ່ເນາະ ຄິດອີ່ດູສົງສານ ຫາຕິດຕໍ່ມາທາງຊ່ອງຂອງພໍ່ບ້ານພາເລາະເດີ ຊິເປັນສົມພານບຸນ ມາຊ່ວຍເຫຼືອ ມາເບິ່ງມາແຍງເພິ່ນ. ເອົາ ການເກັບພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ທີ່ວ່າມາແຈກເຄື່ອງຢູ່ບ້ານກຸງສີ ກຸງສີຊຽງລົງນັ້ນລະ ກະທັງໝົດທັງມວນກະຊິພໍປານນັ້ນລະ ເຄື່ອງຂອງກະເອົາມາສາມກະສອບ ຖືວ່າແຈກໃຫ້ພໍ່ແມ່ປະຊາຊົນໝົດແລ້ວ. ອັນນີ້ລະມາຖ່າຍເອົາວັດເນາະ ວັດນັກບຸນຝຣັ່ງ ອັນນ່າ ແມ່ນຫຍັງ ອັນນ່າ ຊີສະໂກບໍ ວັດຊີຊີ ຈັກເພິ່ນໝາຍຄວາມວ່າແນວໃດອັນນີ້ເນາະ ມັນສາສະໜາເພິ່ນ ຈະແມ່ນສາສະໜາ ອັນນ່າ ຄາໂຕລິກເນາະ. ເອົາ ທັງໝົດທັງມວນກໍຊິພໍປະມານນັ້ນລະເນາະ. ຈາກນີ້ໄປກໍຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປເບິ່ງໄປຊົມອີກຫຼາຍໆບ່ອນເນາະ. ເອົາ ຄຳວ່າສະບາຍດີ ສະຫວັດດີ ບາຍບາຍ.